ຂໍ້ທີ 8 ເນາະ ຂໍ້ທີ 8 ໃຫ້ອັນດັບເນາະ AN ເນາະ AN ມີ 8 ແລະກະ 20 38 ແລະກະ 62 ເນາະ. ຈົ່ງຊອກຫາຄ່າຂອງ A11 ເທົ່າກັບເທົ່າໃດເນາະ. ຢູ່ໃນນີ້ໝາຍຄວາມວ່າຂໍ້ ກ ຂໍ້ ຂ ເນາະ. ເຮົາມາເບິ່ງໃນການວິເຄາະຢູ່ໃນເລກຂໍ້ນີ້ເນາະ ເລກຂໍ້ນີ້ໝາຍຄວາມວ່າຢູ່ໃນນີ້ເນາະ ເຮົາຈະເຫັນວ່າເປັນອັນດັບເນາະ ອັນດັບ ແລະຢູ່ໃນນີ້ໝາຍຄວາມວ່າເຮົາຈະສັງເກດວ່າມັນເປັນອັນດັບທະວີບວກ ຫຼືວ່າອັນດັບທະວີຄູນກ່ອນເນາະ ທຳອິດຫັ້ນນະ. ເລີ່ມຈາກ 8 ເນາະ 8 ຫາ 20 ຢູ່ໃນນີ້ຖ້າວ່າຈະຫ່າງກັນຢູ່ 12 ເນາະ 12 ຈາກ 20 ຫາຕົວນີ້ 20 ຫາ 38 ເນາະ ຫ່າງກັນ 18 ເນາະ 18 ແລະເຮົາຈະສັງເກດເຫັນວ່າມັນບໍ່ແມ່ນອັນດັບທະວີບວກ ແລະກະບໍ່ແມ່ນອັນດັບທະວີຄູນເນາະ. ບັດນີ້ເຮົາຈະມີວິທີການແກ້ແນວໃດຢູ່ໃນນີ້ ໝາຍຄວາມວ່າເຮົາໄປເບິ່ງວິທີການແກ້ເນາະ ບົດແກ້ ບົດແກ້ເນາະ ໃນກໍລະນີທີ່ວ່າເນາະ ກໍລະນີທີ່ວ່າມັນບໍ່ແມ່ນອັນດັບທະວີບວກ ແລະອັນດັບທະວີຄູນ ເຂົາເຈົ້າໃຫ້ເປັນອັນດັບ AN ເຮົາຕ້ອງຊອກຫາ BN ເນາະ ຕາມສູດ BN ຈະເທົ່າກັບ A ເນາະ AN ລົບໃຫ້ AN ລົບໃຫ້ 1 ເນາະ. ຕົວນີ້ໝາຍຄວາມວ່າຈາກຕົວນີ້ໝາຍຄວາມວ່າເຮົາຈະໄດ້ເນາະ ເຮົາຈະໄດ້ BN ເນາະ BN ບັດນີ້ເຮົາຈະໄດ້ຢູ່ BN ນີ້ກໍຈະເທົ່າກັບ ເອົາ 20 ລົບໃຫ້ 8 20 ລົບ 8 ໄດ້ຢູ່ 12 ເນາະ 12. ບັດນີ້ຕໍ່ໄປ 38 ລົບ 20 ໄດ້ຢູ່ 18 ເນາະ 18. ບັດນີ້ຕໍ່ໄປ 62 ລົບໃຫ້ 38 ໄດ້ຢູ່ 24 ເນາະ ຕໍ່ໄປ ແລະຈາກຕົວນີ້ເຮົາສາມາດເຫັນວ່າ 12 ເນາະ 12 ແລະກະ 18 ແລະ 24 ເຫັນວ່າເປັນອັນດັບທະວີບວກເນາະ ເຫັນວ່າ BN ນີ້ເປັນອັນດັບທະວີບວກ ອັນດັບທະວີບວກ ບວກ ທີ່ມີ D ນະ ຕົວທະວີຂອງມັນເທົ່າກັບ 6 ນັ້ນເອງເນາະ 6. ບັດນີ້ໝາຍຄວາມວ່າຢູ່ໃນນີ້ເນາະ ເຮົາຈະຊອກຫາ BN ຊອກຫາ BN ບັດນີ້ນະ ຊອກຫາ BN ເນາະ ຈະເທົ່າກັບ B1 ບວກໃຫ້ N ລົບໃຫ້ 1 ຄູນໃຫ້ສູດເນາະ ຕາມພົດທົ່ວໄປ. ສະແດງວ່າເຮົາຈະໄດ້ຢູ່ BN ນີ້ເທົ່າກັບ B1 ເທົ່າກັບ 12 ເນາະ 12 ບວກໃຫ້ N ລົບ 1 ຄູນໃຫ້ D ເນາະ 6 ຄູນໃຫ້ N ລົບໃຫ້ 1 ກໍສະແດງວ່າຢູ່ໃນນີ້ໝາຍຄວາມເຮົາຈະໄດ້ຢູ່ BN ເທົ່າກັບ 12 ບວກໃຫ້ 6N ລົບໃຫ້ 6 ສະແດງວ່າ BN ຂອງເຮົາກໍຈະເທົ່າກັບ 6N ບວກໃຫ້ 6 ນັ້ນເອງເນາະ 6. ບັດນີ້ເຮົາຊອກຫາ AN ເນາະ ເນື່ອງຈາກວ່າໂຈດຊອກຫາ A18 ເຮົາຊອກ ບັດນີ້ຊອກຫາ AN ຊອກ AN ຈະເທົ່າກັບ A1 ບວກໃຫ້ຜົນບວກເນາະ ຜົນບວກເລີ່ມແຕ່ K ເທົ່າກັບ 1 ຫາ N ລົບໃຫ້ 1 ຂອງ BK ເນາະ. ໝາຍຄວາມວ່າຢູ່ໃນນີ້ ໝາຍຄວາມວ່າຈະເທົ່າກັບ AN ຂອງເຮົາກໍຈະເທົ່າກັບ A1 ບວກໃຫ້ຕົວນີ້ເນາະ ເມື່ອເຮົາແຈກ ໝາຍຄວາມວ່າເຮົາມີສູດຕົວນີ້ເນາະ ເຮົາມີສູດ B ເນາະ ຜົນບວກຊິກມາເລີ່ມແຕ່ K ເທົ່າກັບ 1 ຫາ N ຂອງ K ຈະເທົ່າກັບ N ຄູນໃຫ້ N ບວກໃຫ້ 1 ສ່ວນໃຫ້ 2 ເນາະ ສ່ວນ 2. ບັດນີ້ຢູ່ໃນນີ້ເນາະ ກໍຈະເທົ່າກັບ ຢູ່ໃນນີ້ກໍຈະເປັນຢູ່ B1 ບວກໃຫ້ B2 ບວກຕໍ່ໆໄປເນາະ ບວກຈົນຮອດ BN ພຸ້ນແຫຼະ BN ເນາະ ກໍຈະເທົ່າກັບ ຢູ່ໃນນີ້ກໍຈະເທົ່າກັບ A1 ເປັນ 8 ເນາະ ເທົ່າກັບ 8 ບວກໃຫ້ຜົນບວກ ຜົນບວກເລີ່ມແຕ່ K ເທົ່າກັບ 1 ຫາ N ລົບໃຫ້ 1 ຂອງເນາະ ຂອງ 6K ບວກໃຫ້ 6 ນະ ຢູ່ໃນນີ້ກໍຈະເທົ່າກັບ 8 ບວກໃຫ້ ບັດນີ້ເນາະ ກໍຈະເທົ່າກັບ ຕົວນີ້ເປັນ 6 ເນາະ ບ່ອນໃດມີ K ແທນດ້ວຍຕົວນີ້ເນາະ ໝາຍຄວາມວ່າຈະໄດ້ຢູ່ BK ເມື່ອເຮົາຄູນຜົນບວກເຂົ້າເນາະ ໝາຍຄວາມວ່າຈະໄດ້ຢູ່ ບັດນີ້ຈະໄດ້ຢູ່ N ຄູນໃຫ້ N ລົບໃຫ້ 1 ທັງໝົດສ່ວນໃຫ້ 2 ເນາະ ສ່ວນ 2 ບວກໃຫ້ 6 ຄູນໃຫ້ N ລົບໃຫ້ 1 ຢູ່ໃນນີ້ 6 ຫອນ 2 ກໍຕົວນີ້ເນາະ ສອງອັນນີ້ສາມາດຫອນກັນໄດ້ເນາະ 6 ກັບ 2 ນີ້ ກໍສະແດງວ່າຢູ່ໃນນີ້ກໍຈະເທົ່າກັບ 8 ນະ AN ຈະເທົ່າກັບ 8 6 ຫອນ 2 ເຫຼືອຢູ່ 3 3N ຄູນໃຫ້ N ລົບໃຫ້ 1 ບວກໃຫ້ 6N ລົບໃຫ້ 6 ນະ ຕົວນີ້ກໍຈະເທົ່າກັບ 8 ບວກໃຫ້ 3N ກຳລັງ 2 ລົບໃຫ້ 3N ບວກໃຫ້ 6N ລົບໃຫ້ 6. ບັດນີ້ເຮົາຈະໄດ້ຢູ່ AN ນະ AN ກໍຈະເທົ່າກັບ 3N ກຳລັງ 2 ລົບ 3N ບວກ 6 ກໍເປັນບວກໃຫ້ 3N 8 ລົບ 6 ໄດ້ຢູ່ 2 ເນາະ 2 ສະແດງວ່າຢູ່ໃນນີ້ເຮົາໄດ້ຢູ່ AN ເປັນຕົວນີ້. ບັດນີ້ໂຈດຖາມຫາເນາະ ດັ່ງນັ້ນຈະໄດ້ຢູ່ ດັ່ງນັ້ນ A11 ນະ A11 ບ່ອນໃດມີ N ແທນດ້ວຍ 11 ກໍຈະໄດ້ຢູ່ 3 ຄູນໃຫ້ 11 ກຳລັງສອງ ບວກໃຫ້ 3 ຄູນໃຫ້ 11 ບວກໃຫ້ 2 ຕົວນີ້ກໍຈະເທົ່າກັບ 11 ຂຶ້ນກຳລັງສອງອອກຢູ່ 121 ເນາະ 3 ຄູນໃຫ້ 121 ບວກໃຫ້ 33 ບວກໃຫ້ 2 ຕົວນີ້ກໍຈະຄູນ 3 ເຂົ້າກໍໄດ້ຢູ່ 363 ບວກໃຫ້ 35 ນະ ກໍຈະເທົ່າກັບ 398 98 ນະ 398 ເປັນຄຳຕອບ 398 ຂ ຄວາຍນັ້ນເອງເນາະ.